ກາບສະບາຍດີພີ່ນ້ອງປ້ອງປາຍເບິດທຸກຄົນ, ມື້ນີ້ພົບກັບເຊກອງສະຕູດິໂອ. ມື້ນີ້ກະເປັນຄລິບຕົ້ມໝີ່ເນາະ, ທຸກໆຄົນກະຖາມມາວ່າ ເປັນຫຍັງຄືບໍ່ເຮັດຄລິບລົງເນາະ, ຍ້ອນວ່າອາກາດໜາວເນາະ, ຄາກິນຕົ້ມໝີ່ຫຼາຍ, ຢ້ານທຸກໆຄົນເບື່ອວ່າກິນແຕ່ຕົ້ມໝີ່ຫຍັງເນາະ, ເຮົາກະເລີຍແບບວ່າພັກກ່ອນເນາະ, ກະຊິອັບຄລິບລົງໄວໆນີ້ເນາະ, ຄລິບກິນຕົ້ມໝີ່ກະໃຫ້ເບິ່ງແບບສະໂລໂມຊັນ ຫຼືວ່າພາກໄປກ່ອນເນາະ. ກະມີຕົ້ມໝີ່ເຈີອັນນັ້ນ ເຈີອຸປະສັກຫຼາຍໆຢ່າງເນາະ, ບໍ່ວ່າຊິເປັນກໍ່ເຕົາບໍ່ຖືກເນາະ, ເຕົາກະຊິເປັນຄືໃນຮູບພາບທີ່ເຫັນ ຫຼືວ່າໃນວິດີໂອທີ່ເຫັນເນາະ, ແລ້ວກະເປັນໂຊມາຍາກອກມາຍາກົນເນາະ, ຖືກແທ້ກະມາຍາກົນແບບກວນເນາະ, ບໍ່ແມ່ນມາຍາກົນອີ່ສັງຈັກຄົນ, ມາຍາກົນອີ່ຫຍັງກະບໍ່ຮູ້. ແລ້ວກະໃຫ້ແບບ ເຂົາເອີ້ນວ່າປີ້ງໝາກແອັບເປິ້ນເນາະ ເດ້, ແລ້ວກະເປັນການລ້າງມືແບບມືເປື້ອນ ກວນກັນໜ້ອຍໜຶ່ງເນາະ, ເກືອບຫົດນ້ຳຖືກກ້ອງ, ຄັນຫົດນ້ຳຖືກກ້ອງນີ້ກະແມ່ນທຸກໆຄົນກະບໍ່ໄດ້ເຫັນຄລິບເລີຍນະເນາະ, ຍ້ອນວ່າກ້ອງຕະລາຍເນາະ, ຖືກແທ້ກະຫົດໃສ່ມືກ້ອງເຮົາເອງເນາະ. ແລ້ວກະເປັນການຜິງຟອກຜິງໄຟ ຫຼືວ່າຜິງຫຍັງຕ່າງໆເນາະ ທີ່ທຸກໆຄົນເຫັນໄປນັ້ນແຫຼະ. ກະຖ້າວ່າມັກກະກົດໄລໃຫ້ພວກເຮົາ, ກົດແຊ, ກົດຊັບສະໄຄຣບເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນ. ກຣູ.